ຊິໄດ້ອັນນີ້ເນາະ ເມືອເຮັດວຽກຢູ່ໃນເມືອງອີກເທື່ອພີ່ນ້ອງເນາະ ກໍຄືຢູ່ແຂວງອັດຕະປືພຸ້ນແຫຼະເນາະ ຢູ່ໃນພຸ້ນ ຫາເຮັດວຽກເປັນກຳມະກອນກໍ່ສ້າງພີ່ນ້ອງເນາະ ເປັນກຳມະກອນສຸມປູນໃຫ້ເຂົາເຈົ້ານີ້ແຫຼະພີ່ນ້ອງເນາະ ກໍຊິໄດ້ ອັນນີ້ລູກກໍຊິໄດ້ກັບແລ້ວເດ້ແມ່ ຫາເງິນຢູ່ ຊິໄດ້ກັບເມືອຫາເງິນເນາະ ເພາະວ່າທາງບ້ານເຮົານີ້ຍາກຫາເງິນພີ່ນ້ອງເອີຍເນາະ ຫາເງິນຫາຄຳກໍຍາກເນາະ ມີແຕ່ວ່າຫາເຮັດວຽກຕ່າງບ້ານຕ່າງເມືອງນີ້ແຫຼະເນາະ ເອົາ ກະບ່າວຊີກະຂໍກຳລັງໃຈຈາກພີ່ຈາກນ້ອງເນາະ ທີ່ເຂົ້າມາຮັບຊົມຄລິບນີ້ພີ່ນ້ອງເນາະ ດົນໆອີກເທື່ອພີ່ນ້ອງ ບ່າວຊີກະຊິໄດ້ປ່ອຍຄລິບເນາະ ເພາະວ່າຊິອັນນີ້ຫາເງິນກ່ອນ ຊ່ວງນີ້ບໍ່ມີເງິນໃຊ້ແລ້ວພີ່ນ້ອງເນາະ ນັບແຕ່ແປ້ງນົວເກືອກິນກໍບໍ່ມີແລ້ວ ເບິດແລ້ວພີ່ນ້ອງ ລໍຖ້າເງິນນ້ອງຊາຍເພິ່ນກະຍັງດົນພີ່ນ້ອງ ແຮ່ງຮ້າຍເພິ່ນບໍ່ໄດ້ເຮັດວຽກແດ່ ເປັນຄົນພິການເຈັບ ອັນນີ້ແຂງຂາເນາະ ບໍ່ທັນໄດ້ເຮັດວຽກພີ່ນ້ອງເອີຍ ເພິ່ນພັກກະ 4-5 ມື້ແລ້ວພີ່ນ້ອງເນາະ ເອົາ ຈັ່ງໃດກະຂໍກຳລັງໃຈອີກເທື່ອເນາະ ຈາກພີ່ນ້ອງເນາະ ຢ່າລືມຮັບຊົມຄລິບຕໍ່ໄປພີ່ນ້ອງເອີຍເນາະ ດົນໆກະເທື່ອໜຶ່ງ ບາງທີກະຊິໄດ້ປ່ອຍ ບາງທີກະບໍ່ໄດ້ປ່ອຍແດ່ພີ່ນ້ອງ ຊ່ວງນີ້ຫາເຮັດວຽກກ່ອນຢູ່ໃນເມືອງເນາະ ເຂົ້າໄປກໍຍ່າງເດີລູກເດີ ໂດຍ ຂອບໃຈຫຼາຍໆ ເບິ່ງໜ້າເບິ່ງຫຼັງ ໂດຍ ເບິ່ງຂວາເບິ່ງຊ້າຍແດ່ ຂັບລົດຂັບລາ ໃຫ້ມັນຄ່ຳແລ້ວນີ້ ລົດກະລົດຫ່າງໆນະ ນີ້ ໂອ້ຍ ລົດເຈົ້າຂອງນີ້ ສະພາບລົດເຈົ້າຂອງນີ້ ເອີຍ ຜ່ານໃນເມືອງໄດ້ຢູ່ບໍ່ ລົດແບບນີ້ນີ້ ຕຳຫຼວດ ອັນນີ້ ເຈົ້າໜ້າທີ່ກໍເປົ່າຫຼາຍຄັ້ງຫຼາຍເທື່ອແຫຼະເນາະ ຂີ່ແຕ່ລົດຫ່າງນີ້ແຫຼະພີ່ນ້ອງເອີຍເນາະ ເຂົາເຈົ້າກໍເຫັນເຮົາຂີ່ຫຼາຍຄັ້ງຫຼາຍເທື່ອແລ້ວ ກໍມີແຕ່ເພິ່ນບອກໃຫ້ໃສ່ກັນນັອກ ແລ້ວກະໃສ່ແວ່ນເນາະ ລົດເຮົານີ້ກະຫາເງິນຢູ່ ບໍ່ທັນໄດ້ມີງົບຈັກເທື່ອຊິຊື້ກັນນັອກ ຂີ່ລົດຫ່າງ ບໍ່ຮູ້ວ່າຊິ ອັນນີ້ລົດຄັນນີ້ຊິຢູ່ກັບເຮົາອີກດົນສ່ຳໃດເນາະ ຈັກກະເພແລ້ວ ໝ່ອງຂັດອັນນີ້ ໝ່ອງຢຽບເບຣກນີ້ກະຫຼຸດແລ້ວນີ້ ໂອ້ຍ ຄັກອີ່ຫຼີລົດເຮົານີ້ ອ້າຍແລ້ວ ບໍ່ມີເງິນແປງພີ່ນ້ອງເອີຍ ຂີ່ຈົນວ່າເສື້ອລົດຈົນວ່າເຫ່ຍເບິດແລ້ວນີ້ ລົດເນາະ ອີ່ສັງກໍບໍ່ມີແລ້ວ ໜັກສະພາບ ຫາເງິນກໍບໍ່ໄດ້ພີ່ນ້ອງເອີຍ ກໍເລີຍໄດ້ຂີ່ແຕ່ລົດເກົ່າ ມູນມັ່ງອີ່ພໍ່ອີ່ແມ່ເນາະ ເພິ່ນຂາຍຄວາຍແຕ່ສະໄໝບ່າວຊີຍັງຮຽນພຸ້ນແຫຼະ ຫຼາຍປີເຕີບແລ້ວ ເກືອບເຂົ້າ 10 ປີແລ້ວເນາະ 8-9 ປີແລ້ວເດ້ລົດຄັນນີ້